ໃໝທີ່ເປັນສະຫຼະໄອແມ່ມ້ວນ ແລະ ປັບໃໝທີ່ເປັນສະຫຼະໄອແມ່ໝາຍ ກັບຄຳວ່າ ສິດເບັດ ທີ່ເປັນ ຊ ຊ້າງ ແລະ ສິດເບັດ ທີ່ເປັນ ສ ເສືອ ເຮົາຄວນໃຊ້ຄຳໃດກັນດີ ເກສອນ? ຕາມປຶ້ມວັດຈະນານຸກົມແລ້ວ ເຮົາຄວນໃຊ້ຄຳວ່າ ສິດເບັດ ທີ່ເປັນ ຊ ຊ້າງເດີ. ເຊັ່ນ ສິດເບັດ ເປັນຄຳນາມ ມີຄວາມໝາຍວ່າ ຫາປາດ້ວຍການໃຊ້ເບັດສຽບເຫຍື່ອ ເພື່ອລໍ້ເອົາປາ. ເມື່ອປາແຫບກໍສິດເບັດຂຶ້ນ. ລາຍການເວົ້າລາວ ຮູ້ລາວ. ຮ່ວມຜະລິດລາຍການໂດຍ ສູນພາສາໂອກາ. ຮ່ວມສະໜັບສະໜູນໂດຍ ກຸ່ມບໍລິສັດ 3SD ພັດທະນາຈຳກັດ. ອອຣາຟູດ ອາຫານເພື່ອສຸຂະພາບ. ສາຍການບິນ vietjetair.com. HLD Furniture. ເຄື່ອງຕອງນ້ຳ ແອລວີຕາ. ຄລີນິກແຂ້ວແສງປັນຍາ. ຮ້ານປຶ້ມບຸກເຊັນເຕີ. ຮ້ານຄ້າອອນລາຍ 123F. ບໍລິສັດທີ່ປຶກສາທາງດ້ານບັນຊີ ແລະ ອາກອນ KTC. ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການເວົ້າລາວຮູ້ລາວ, ມາພົບກັບພວກເຮົາ, ຂ້າພະເຈົ້າ ເກສອນ ແກ້ວບຸນຕາງ ແລະ ຂ້າພະເຈົ້າເອງ ແພນເຄ້ກ ພອນສະຫວັນ. ພວກເຮົາສອງຄົນມາຈາກພາກວິຊາສື່ສານມວນຊົນ ຄະນະອັກສອນສາດຂອງມະຫາວິທະຍາໄລແຫ່ງຊາດເດີ. ແລະ ມື້ນີ້ພວກເຮົາສອງຄົນກໍຈະມາສົນທະນາກ່ຽວກັບຄຳສັບໃນພາສາລາວ ທີ່ຫຼາຍໆຄົນໃນສື່ອອນລາຍຍັງສັບສົນ ເກສອນ ແລະ ກະບໍ່ຮູ້ວ່າຄຳໃດຖືກ ຄຳໃດຜິດ. ແລະ ມື້ນີ້ພວກເຮົາສອງຄົນກໍຈະມາບອກທ່ານຜູ້ຊົມວ່າຄຳໃດເປັນຄຳທີ່ຖືກນັ້ນເອງ. ເຊິ່ງພວກເຮົາອີງຕາມປຶ້ມວັດຈະນານຸກົມພາສາລາວ ສູນຄົ້ນຄວ້າພາສາວັດທະນະທຳລາວ ປີ 2025 ເດີ. ຖ້າຫາກໃຜສົນໃຈ ສາມາດທັກຫາພວກເຮົາທາງຂໍ້ຄວາມໄດ້ເດີ. ມາ ເກສອນ, ເຮົາມາເລີ່ມຕົ້ນກັບຄຳທຳອິດກັນເລີຍ. ເປັນຄຳທີ່ຫຼາຍໆຄົນໃນສື່ອອນລາຍໃຊ້ກັນມາເລື້ອຍໆ, ແຕ່ວ່າຍັງໃຊ້ຄຳທີ່ຜິດຢູ່ ກັບຄຳວ່າ ອະດີດ ທີ່ເປັນສະຫຼະອະ ແລະ ອາດີດ ທີ່ເປັນສະຫຼະອາ. ມັນໃຊ້ສະຫຼະອະ ຫຼືວ່າໃຊ້ສະຫຼະອາກັນແທ້ ເກສອນ? ຄຳໃດເປັນຄຳທີ່ຖືກ? ຕາມປຶ້ມວັດຈະນານຸກົມແລ້ວ, ຄຳທີ່ຖືກຕ້ອງແມ່ນ ອະດີດ ທີ່ເປັນສະຫຼະອະເດີ. ເຊັ່ນ ຕົວຢ່າງ ອະດີດ ທີ່ເປັນຄຳວິເສດ ມີຄວາມໝາຍວ່າ ລ່ວງແລ້ວ, ຜ່ານມາແລ້ວ, ກ່ອນໜ້ານີ້, ດັ່ງ ອະດີດຮັກ, ອະດີດລັດຖະມົນຕີ. ຫຼື ຕົວຢ່າງທີສອງ ອະດີດຕະການ ເປັນຄຳນາມ ມີຄວາມໝາຍວ່າ ເວລາລ່ວງໄປແລ້ວ, ເວລາທີ່ຜ່ານໄປແລ້ວ. ເຊັ່ນ ຄຳວ່າ ອະດີດຕະຊາດ ເປັນຄຳນາມ ມີຄວາມໝາຍວ່າ ຊາດກ່ອນ, ຊາດແລ້ວ, ຊາດປາງກ່ອນ ເປັນຕົ້ນ. ໂອ້ຍ ຕໍ່ໄປເຂົາກໍຈະໃຊ້ໃຫ້ຖືກແລ້ວເດີ. ແມ່ນ. ແລະ ຄຳຕໍ່ໄປ ເກສອນ ກັບຄຳວ່າ ປັບໃໝ ທີ່ເປັນສະຫຼະໄອແມ່ມ້ວນ ແລະ ປັບໃໝ ທີ່ເປັນສະຫຼະໄອແມ່ໝາຍ. ເຮົາຄວນໃຊ້ສະຫຼະໄອແມ່ໝາຍ ຫຼື ຄວນໃຊ້ສະຫຼະໄອແມ່ມ້ວນດີ? ຕາມປຶ້ມວັດຈະນານຸກົມແລ້ວ, ຄຳທີ່ຖືກຕ້ອງແມ່ນ ປັບໃໝ ທີ່ເປັນສະຫຼະໄອແມ່ມ້ວນເດີ. ເຊັ່ນ ຄຳວ່າ ປັບໃໝ ທີ່ເປັນຄຳກິລິຍາ ໃຊ້ສຳລັບທົດແທນອັນທີ່ໄດ້ກະທຳຜິດ ເຊັ່ນ ລາວຖືກປັບໃໝຍ້ອນລະເມີດກົດຈະລາຈອນ ຫຼື ປັບໃໝໃສ່ໂທດ ເປັນຄຳກິລິຍາ ເຊັ່ນ ທັງໃໝ ແລະ ລົງໂທດຕາມກໍລະນີ ເປັນຕົ້ນ. ໂດຍຕໍ່ໄປຖ້າເຂົາເຫັນໃນສື່ອອນລາຍ ເຂົາກໍຈະບອກເລີຍວ່າ ຕ້ອງໃຊ້ສະຫຼະໄອແມ່ມ້ວນໃຫ້ຖືກຕາມວັດຈະນານຸກົມພາສາລາວເນາະ ເກສອນ. ແມ່ນແລ້ວ, ໃຊ້ໃຫ້ຖືກເດີ. ແລະ ຄຳຕໍ່ໄປ ເກສອນ ກັບຄຳວ່າ ສິດເບັດ ທີ່ເປັນ ຊ ຊ້າງ ແລະ ສິດເບັດ ທີ່ເປັນ ສ ເສືອ. ເຮົາຄວນໃຊ້ຄຳໃດກັນດີ ເກສອນ? ຕາມປຶ້ມວັດຈະນານຸກົມແລ້ວ, ເຮົາຄວນໃຊ້ຄຳວ່າ ສິດເບັດ ທີ່ເປັນ ຊ ຊ້າງເດີ. ເຊັ່ນ ສິດເບັດ ເປັນຄຳນາມ ມີຄວາມໝາຍວ່າ ຫາປາດ້ວຍການໃຊ້ເບັດສຽບເຫຍື່ອ ເພື່ອລໍ້ເອົາປາ. ເມື່ອປາແຫບກໍສິດເບັດຂຶ້ນ. ເກສອນ, ແລ້ວສິດທີ່ເປັນ ສ ເສືອ ມັນມີຄວາມໝາຍແນວໃດ ເກສອນ? ຄຳວ່າສິດທີ່ເປັນ ສ ເສືອ ກໍມີຄວາມໝາຍຄືກັນ. ສິດ ຄວາມໝາຍທີໜຶ່ງ ເປັນຄຳນາມ ມີຄວາມໝາຍວ່າ ລູກສິດ, ນັກຮຽນ, ຜູ້ຍັງຮຽນຢູ່, ຜູ້ຢູ່ໃຕ້ສິດຂອງຄູ ຫຼືວ່າ ສິດຄອບຄອງ ເປັນຄຳນາມ ມີຄວາມໝາຍວ່າ ສິດຂອງບຸກຄົນໃນຄວາມເປັນເຈົ້າຊັບສິນ ເປັນຕົ້ນ. ແລະ ຄຳສຸດທ້າຍໃນມື້ນີ້ ຄຳວ່າໄມ້ທູ່ທີ່ເປັນຖໍຖົງ ແລະ ໄມ້ທູ່ທີ່ເປັນທໍທຸງ ເຮົາຈະໃຊ້ທໍທຸງ ຫຼື ໃຊ້ຖໍຖົງດີ ເກສອນ? ຕາມປຶ້ມວັດຈະນານຸກົມແລ້ວ ຄຳທີ່ຖືກຕ້ອງແມ່ນໄມ້ທູ່ທີ່ເປັນຖໍຖົງເດີ້. ເຊິ່ງໄມ້ທູ່ເປັນຄຳນາມ ມີຄວາມໝາຍວ່າ ໄມ້ດິ້ວເປັນຄູ່ຍາວ ຄືບປາຍ ໃຊ້ສຳລັບຄີບອາຫານໃສ່ປາກ ເປັນຕົ້ນ. ໂອ້ ກໍຄືເຂົາເຫັນຫຼາຍຄົນໃຊ້ຄືກັນແຮງ ເພາະວ່າມັນອອກສຽງຄ້າຍໆກັນ ເກສອນ. ແມ່ນ, ເຖິງຈະອອກສຽງຄ້າຍກັນ ແຕ່ສະກົດບໍ່ຄືກັນເດີ້. ຖ້າຮູ້ແລ້ວ ໃຊ້ໃຫ້ຖືກຕາມປຶ້ມວັດຈະນານຸກົມພາສາລາວເດີ້. ແລະ ສະຫຼຸບກໍຄືຄຳວ່າໄມ້ທູ່ນີ້ ເຮົາຕ້ອງໃຊ້ເປັນຖໍຖົງເດີ້ທ່ານຜູ້ຊົມ. ແລະ ມາຮອດຕອນນີ້ ລາຍການເວົ້າລາວຮູ້ລາວຂອງພວກເຮົາກໍໄດ້ສິ້ນສຸດລົງແລ້ວ. ຖ້າຫາກໃຜສົນໃຈປຶ້ມວັດຈະນານຸກົມພາສາລາວ ສູນຄົ້ນຄວ້າພາສາວັດທະນະທຳລາວ ກໍສາມາດທັກຫາພວກເຮົາໄດ້ທີ່ຂໍ້ຄວາມເດີ້. ແລະ ພວກເຮົາສອງຄົນກໍຫວັງຢ່າງຍິ່ງວ່າ ລາຍການເວົ້າລາວຮູ້ລາວຂອງພວກເຮົາຈະເປັນປະໂຫຍດບໍ່ຫຼາຍກໍໜ້ອຍໃຫ້ກັບທ່ານຜູ້ຊົມ. ແລ້ວຝາກກົດໄລກົດແຊໃຫ້ລາຍການເວົ້າລາວຮູ້ລາວຂອງພວກເຮົາ ເພື່ອນຳເອົາສາລະຄວາມຮູ້ດີໆແບບນີ້ ແຊຕໍ່ໃຫ້ໝູ່ເພື່ອນໄດ້ໃຊ້ພາສາລາວໃຫ້ຖືກຕາມວັດຈະນານຸກົມພາສາລາວເດີ້. ແລະ ຖ້າຫາກທ່ານໃດຢາກເຫັນແພນເຄັກ ແລະ ເກສອນມາລາຍການນີ້ອີກ ກໍສາມາດຄອມເມັນກັນໃຕ້ຄລິບນີ້ໄດ້ເລີຍ. ແລະ ສຸດທ້າຍນີ້ ພວກເຮົາຂໍກ່າວຄຳວ່າ ສະບາຍດີ. ສະບາຍດີ. ບາຍບາຍ.